ໄປໃສນີ້? ຊິໄປໃສນີ້? ເມືອບ້ານລະຫ້າງບໍ່? ໂອ້ ບໍ່ໄດ້ຂາຍບໍ່ໝົດແລ້ວ ຕ້ອງເອົາມາ ເອົາມາ. ເປັນເສົາຕໍໝໍ້ໄດ້ເລີຍໂຕນີ້ເນາະ ຕໍໝໍ້ແບບທຳມະຊາດ ແບບພູມປັນຍາຊາວບ້ານ ຊາຍແດນລາວຫວຽດນາມ. ອັນນີ້ຄືບ້ານອາຕຸກພີ່ນ້ອງເນາະ ເອົາ ເຂດແດນ 635 ເນາະ ເປັນຫວຽດນາມເລີຍເດ້ນີ້ເນາະ 630. ກາບທັກທາຍສະບາຍດີທ່ານຜູ້ຊົມ ໃນບັນຍາກາດຕອນຄ່ອຍຄ່ຳລົງແລງ ຕອນ 4 ໂມງແລງທ່ານຜູ້ຊົມເນາະ. ຕອນນີ້ປະຕຸກຢູ່ທີ່ເມືອງສະໝວຍ ແຂວງສາລະວັນ ເຊິ່ງເມືອງສະໝວຍນີ້ເປັນເມືອງແຫ່ງຊົນເຜົ່າທ່ານຜູ້ຊົມເນາະ. ກໍຈະມີຊົນເຜົ່າປະມານ 90% ເລີຍທີ່ອາໄສຢູ່ໃນເມືອງແຫ່ງນີ້ ເຊິ່ງເປັນເມືອງເຂດພູດອຍຕິດຕະເຂັບຊາຍແດນລາວຫວຽດນາມ. ຈຸດປະສົງຂອງການເດີນທາງມື້ນີ້ ປະຕຸກບໍ່ເຄີຍເດີນທາງໄປເຂດຊາຍແດນລາໄລຈັກເທື່ອ. ມື້ນີ້ເລີຍມີໂອກາດເດີນທາງຮ່ວມທຣິບກັບອ້າຍສີຫອມ ເພື່ອຈະພາທ່ານຜູ້ຊົມໄປເບິ່ງເຂດຊາຍແດນລາວຫວຽດນາມ ຫຼືວ່າການໃຊ້ຊີວິດຂອງຊາວບ້ານຢູ່ໃນເຂດພີ້. ອັນນີ້ຄືບັນຍາກາດ ຕອນນີ້ປະຕຸກຢູ່ຈຸດສູງສຸດ ຫຼືວ່າມຸມສູງສຸດ. ອັນນີ້ຄືເສັ້ນທາງ ກໍຈະມີຫຼັກໄຟໄປຕາມເສັ້ນທາງນີ້ແຫຼະ ເລາະໄປ ແລ້ວກໍຈະມີໝູ່ບ້ານເນາະ ຫ່າງໆກັນປະມານ 10 ກິໂລແມັດ ຫຼືວ່າ 20 ກິໂລແມັດ ກໍຈະມີໝູ່ບ້ານໜຶ່ງ. ອັນນີ້ຄືພຸ້ນລະ ໄປຕາມຮົ່ມໂຕນີ້ຈະມີເສັ້ນທາງ ພື້ນທີ່ນີ້ທີ່ທ່ານຜູ້ຊົມເຫັນມີຂຸນເຂົາ ມີເທືອກເຂົານ້ອຍໃຫຍ່ ນີ້ກໍຄືພື້ນທີ່ທຳການຜະລິດ ຫຼືວ່າທຳການກະເສດຂອງຊາວບ້ານຢູ່ໃນເຂດນີ້ເນາະ. ຜູ້ຄົນນີ້ຈະມີໜ້ອຍ ແຕ່ວ່າເນື້ອທີ່ທຳການຜະລິດຈະມີຫຼາຍ. ສ່ວນຫຼາຍນີ້ເຂົາເຈົ້າຈະປູກມັນຕົ້ນ ແລ້ວກະຈະມີພວກຢາງບົງເນາະ ແລ້ວກໍຈະມີປູກເຂົ້ານຳ ແລະ ສ່ວນນາກໍຈະມີໜ້ອຍສຸດເນາະພີ່ນ້ອງເນາະ. ຖ້າມີກໍຈະເປັນພວກນາຄັນໄດເນາະພີ່ນ້ອງ ແລ້ວກໍຈະມີຢາງບົງທີ່ເຂົາເຈົ້າປູກ ແລ້ວກໍຕອນນີ້ກໍເລີ່ມຈະມີພວກກາເຟເຂົ້າມາພ້ອມ ເພາະວ່າມັນຕິດກັບຕະເຂັບຊາຍແດນລາວຫວຽດນາມ ການຄ້າຂາຍກໍຈະສະບາຍກວ່າເນາະ ເພາະວ່າເຮົາຈະສົ່ງອອກຫວຽດນາມນີ້ເລີຍເນາະ. ເສັ້ນທາງການເດີນທາງຂອງທາງເຮົາມື້ນີ້ຈະພາທ່ານຜູ້ຊົມໄປເບິ່ງຊາຍແດນລາວຫວຽດນາມ ເບິ່ງການພັດທະນາ ຫຼືວ່າເບິ່ງການທຳມາຄ້າຂາຍຂອງປະຊາຊົນຢູ່ໃນເຂດນີ້ເນາະ ເພາະວ່າປະຕຸກກໍບໍ່ເຄີຍເດີນທາງມາຈັກເທື່ອເນາະ. ເປັນເມືອງແຫ່ງຊົນເຜົ່າອີກ. ຕົວເມືອງສະໝວຍຈະຢູ່ທາງດ້ານລຸ່ມເນາະ ເສັ້ນທາງທີ່ເຮົາເດີນທາງມາ ຕອນນີ້ແມ່ນເຄິ່ງທາງແລ້ວ ລົງໄປນີ້ໜ້າຈະປະມານ 6-7 ຫຼັກ ກໍຈະຮອດເມືອງສະໝວຍ ກໍທາງດ້ານລຸ່ມນີ້ເນາະ ຕ້ອງໄດ້ຂຶ້ນພູໜ່ວຍນີ້ຂຶ້ນມາເນາະ. ເດີນທາງມາມື້ນີ້ ນີ້ ເສັ້ນທາງລົງໄປນີ້ກໍຈະເປັນຕົວເມືອງສະໝວຍເລີຍພີ່ນ້ອງເນາະ ເປັນຈຸດພັກລົດເນາະ ເປັນຈຸດທີ່ວ່າມາຊົມວິວຢູ່ນີ້ກໍໄດ້. ແນມລົງໄປເຮົາກໍຈະເຫັນວິວສວຍໆງາມໆ ຕິດກັບຫວຽດນາມເນາະ. ບ້ານເຮືອນຂອງປະຊາຊົນກໍນີ້ແຫຼະ ຈະຢູ່ຕາມຫຼັງພູຫຼັງຜານີ້ເນາະ ອາໄສຢູ່ນີ້ແຫຼະ ແຕ່ວ່າຈະເປັນບ້ານຫ່າງໆກັນ. ການໃຊ້ຊີວິດຂອງເຂົາເຈົ້າຢູ່ໃນເຂດນີ້ກໍຈະຄືກັບປະຊາຊົນແຖວເຂດຫວຽດນາມ ແຕ່ຈະເປັນຊົນເຜົ່າພີ່ນ້ອງເນາະ ສ່ວນຫຼາຍຈະເປັນຊົນເຜົ່າປາໂກະຢູ່ທາງດ້ານນີ້ເນາະ. ເອົາ ຈັ່ງໃດທີມງານທາງເຮົາກໍຊິພາທ່ານຜູ້ຊົມໄປເບິ່ງວິຖີຊີວິດ ເບິ່ງເສັ້ນທາງການດຳລົງຊີວິດຂອງພີ່ນ້ອງຊົນເຜົ່າປາໂກະທາງເຂດພູດອຍ ທາງເມືອງສະໝວຍ ມາຝາກມາຕ້ອນທ່ານຜູ້ຊົມ. ສະບາຍດີ ສະບາຍດີຜູ້ສາວ. ໂຮມເດີບໍ່? ອາບນ້ຳບໍ່? ຮະ? ຜູ້ສາວມາອາບນ້ຳພີ່ນ້ອງເອີຍ ບັນຍາກາດຍາມແລງ ພາກັນມາອາບນ້ຳ. ອາບນ້ຳໄດ້ບໍ່? ຮະ? ອາບໄດ້ບໍ່? ໂອ້ ພາກັນມາແຕ່ໃສນີ້? ພາກັນມາອາບນ້ຳນີ້? ຮະ? ພາກັນມາແຕ່ໃສຜູ້ສາວ? ກະມອນ. ມາອີກແລ້ວ. ໂອ້ ອາຍກ້ອງ. ບໍ່ຕ້ອງອາຍ ບໍ່ຕ້ອງອາຍ ຊິອາຍເຮັດຫຍັງ? ແມ່ນ ຢ້ານກ້ອງກັດ ຢ້ານກ້ອງກັດ. ກ້ອງມັນບໍ່ກັດດອກ. ພາກັນມາແຕ່ໃສນີ້ ຈັ່ງມາອາບນ້ຳນີ້? ມາແຕ່ສວນບໍ່? ມາແຕ່ສວນ ມາແຕ່ໄຮ່ບໍ່? ຮະ? ໂປະປີໄດບໍ່? ແມ່ນບໍ່? ຂ້ອຍເວົ້າຖືກຢູ່ບໍ່? ບໍ່ ຖືກຢູ່ບໍ່ພາສາເຈົ້ານີ້? ບໍ່ຖືກບໍ່ພາສາເຈົ້າ? ຂ້ອຍເວົ້າຖືກຢູ່ບໍ່? ມາພີ້ ມາໃຫ້ຂ້ອຍສຳພາດໃກ້ໆພີ້. ຊື່ຫຍັງແດ່ນີ້? ຮະ? ໂອ້ຍ ບໍ່ຕ້ອງ ສາວເສື້ອແດງ ມາພີ້ ອ້າຍຊິສຳພາດ. ເອົາມາໝົດສອງເລີຍ ໝົດສາມເລີຍກໍໄດ້. ເອົາ ເມື່ອກີ້ນີ້ໃຜອັນໂບກມືໃສ່ຢູ່? ເຈົ້າບໍ່? ຜູ້ເສື້ອແດງ. ຜູ້ເສື້ອແດງວ່າເຮັດອັນນີ້ຢູ່. ເອົ້າ ອ້າຍລົງມາຫາແລ້ວເດ້ ມາແລ້ວແມ່. ມີປີກບໍ່? ເອົ້າ ຄືມີປີກນະ ເຮັດໄດ້ປີກນະ. ມີປີກ ເດ້ໆໆ ປີກນະ. ແຕ່ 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 ມັນຢາກຍ້ອນແສງໄດ້ນີ້ເດ້. ພີ້ ຂຶ້ນມາພີ້. ບືນບຸຍນີ້ ບືນບຸຍນະ. ອິດອະນຸຊອກໂບ ອະນຸຊອກບວຍ ອະນຸ. ອໍ ຜູ້ສາວ ຜູ້ສາວບ້ານລະຫ້າງ. ສາວບ້ານລະຫ້າງເນາະນີ້ເນາະ ແມ່ນບໍ່? ແມ່ນເນາະ. ເອີ ພາສາຫວຽດໄລ່ລິດໆເລີຍນີ້ເນາະ ແມ່ນບໍ່? ພາສາຫວຽດໄລ່ລິດໆເລີຍເນາະ ທ່ານເຈົ້າເນາະ. ນ້ອຍເຕັງຫວຽດຍ່ອຍຄວາຍເຂົາ. ຄົງຝາຍ ຄົງຝາຍແນ່. ລຽບຮ້ອຍເນາະ. ຕິດຊາຍແດນຫວຽດ. ຫ້ວຍອີເມີຍ ພີ່ນ້ອງ. ອັນນີ້ນ້ຳມັນໄຫຼມາທາງໃດນີ້? ໄຫຼທາງພີ້ບໍ່? ມາທາງນີ້ເນາະ. ເອີ ໂອ້ ຜູ້ສາວບ້ານປ່າເນາະ ຂີ້ອາຍແທ້ເນາະ. ໂອ້ ພາກັນຫຼິ້ນນ້ຳ ຖ້າແຕ່ດົນໆນີ້ເພິ່ນຍັງບໍ່ມາ ຂຶ້ນມາຢູ່ນີ້. ຍັງຮຽນໜັງສືຢູ່ບໍ່ອີນາງ? ຍັງຮຽນຢູ່ບໍ່? ອອກແລ້ວບໍ່? ຮອກບໍ່? ເຈົ້າຊິໄປໃສມື້ນີ້ ສາວເສື້ອແດງ? ຮະ? ສາວເສື້ອແດງ ນີ້ ຍົວະອ້າຍລົງມາ ກວກອ້າຍລົງມາ ອ້າຍລົງມາແລ້ວເດ້ນີ້. ຊິໜີອ້າຍໄປໃສ? ອ້າຍຄິດວ່າຈະມາສ້າງແປງ. ຊິບໍ່ພາກັນຂຶ້ນເລີຍບໍ່? ຮະ? ໂອ້ ວິຖີຊີວິດຊາວລາວອາບນ້ຳ ພີ່ນ້ອງເອີຍ. ອາດຊິຍ້ອນແສງໜ້ອຍໜຶ່ງເດີ. ຍິ້ມເບິ່ງເດີ ຍິ້ມ. ເອີ ຜູ້ຈົບຜູ້ງາມຢູ່ເນາະ. ໂອ້ ສາວເມືອງສະໝວຍນີ້ ມີແຕ່ຜູ້ງາມໆເນາະ. ຮາເອີຍບໍ່ ຫຼືວ່າອາເອີຍ? ພາສາໄທເຈົ້າ ອາເອີຍບໍ່? ແມ່ນບໍ່? ກະເລີຍ ຫຼາຍບໍ່? ໂອ້ ເສື້ອແດງນີ້ຊື່ແນວໃດ ຜູ້ເສື້ອແດງນີ້? ຊື່ແນວໃດເຈົ້າ ເສື້ອແດງ? ຮະ? ຊື່ຫຍັງ? ບໍ່ ສາວເສື້ອແດງຊີ້ແຫຼະເນາະ. ບໍ່ ໃຫ້ອ້າຍເອີ້ນເສື້ອແດງຊີ້ບໍ່? ພີ້ ເຂົ້າມາໃກ້ໆອ້າຍພີ້. ໂອ້ໂຫ ດຳລິບໄປເລີຍພຸ້ນ ໄປພຸ້ນແລ້ວ. ໂອ້ ເປັນນາງເງືອກໄປແລ້ວ. ຜູ້ຮອດພຸ້ນໄດ໋ພີ່ນ້ອງເອີຍ ພຸ້ນ. ເກັ່ງເນາະ ຜູ້ສາວມື້ນີ້ດຳນ້ຳເກັ່ງເນາະ ພຸ້ນນະ. ໄປພີ່ນ້ອງ ຊິພາທ່ານຜູ້ຊົມເດີນທາງຕໍ່ເນາະ ເຂົ້າໄປໃນເຂດຊາຍແດນ ມາເບິ່ງການພັດທະນາຫຍັງຕ່າງໆຢູ່ໃນເຂດນີ້. ຮະ? ໂອ້ ອອກກໍພາມາເຕັມເລີຍເນາະ. ນີ້ຮ້ານອາຫານເຂົ້າປຽກ ເຂົ້າຕົ້ມ. ໂອ້ໂຫ ແຕ່ວ່າປິດກິດຈະການໄປແລ້ວນີ້ເນາະ. ໂອ້ ເກັບຂີ້ຫີນໄປເຮັດເຮືອນ. ເອົາໄປເຮັດເຮືອນເນາະ. ຂີ້ຫີນທີ່ມັນເຫຼືອແລ້ວ ມັນເຫຼືອແລ້ວເຂົາເຈົ້າເກັບເນາະ. ເອົາລົດໄຖມາບໍ່? ດ້ວຍຄວາມຈິງໃຈ. ຍັງຂີ້ຫີນສອງກ້ອນບໍ່? ມາເກັບ ເອົາມານະ ອ້າຍເກັບຊ່ອຍ ເອົາມາທີ່ກະເປົາ. ກ້ອນໃຫຍ່ນີ້ກໍເອົາບໍ່? ບໍ່ ເອົາແຕ່ກ້ອນນ້ອຍ ເອົາແຕ່ສ່ຳນີ້ເນາະ ສ່ຳນີ້ເອົາໄດ້ເນາະ. ເຈົ້າຢູ່ບ້ານລະຫ້າງບໍ່? ແວ່ນລະຫ້າງ. ກະມອນ ກະມອນຫຍັງຊື່ເຈົ້ານີ້? ແວ່ນລະຫ້າງ. ວິນລະຫ້າງ. ວິນບໍ່ ຫຼືແວ່ນ? ແວ່ນ ແວ່ນ. ແມ່ນຫຍັງ? ຜູ້ນັ້ນກໍແມ່ນ. ຜູ້ກຳລັງຍ່າງມາພຸ້ນ. ຄືຄົນຫວຽດ ສອງຄົນເນາະ. ຢ່າຄືຫວຽດເລີຍເນາະ. Giống người Việt Nam ha, đẹp, đẹp quá. ນີ້ນະ ນີ້ ນີ້ ນີ້. ມາແຕ່ດົນແລ້ວບໍ່ນີ້ ຫຼືວ່າຫາກະມາ? ຫາກະມາບໍ່? ເບິດມື້ແລ້ວບໍ່ລະ? ກິນເຂົ້າຢູ່ພີ້ບໍ່ ຫຼືມາກິນຢູ່ເຮືອນ? ຫາກະມາຫວ່າງໜຶ່ງນີ້ເນາະ ມາເກັບເຮັດເຮືອນເນາະ. ຈະດຸຍປະດຸງ ຈະດຸຍປະດຸງ. ບໍ່ໄດ້ຈະໂດຍ. ບໍ່ຈະໂດຍ. ໂອ້ ອົດເລີຍບໍ່? ບໍ່. ເຮີຊິດອກ. ໂອ້ ບໍ່ເອົາ ມັນກ້ອນໃຫຍ່ໂພດບໍ່? ໃຫຍ່ໂພດ. ເອົາສ່ຳນີ້ບໍ່? ສ່ຳນີ້ເອົາ ເອົາກ້ອນນ້ອຍ. ນ້ອຍສ່ຳນີ້ບໍ່? ມັກກ້ອນນ້ອຍໆເນາະ. ກ້ອນນ້ອຍໆສ່ຳນີ້ເນາະ. ມັນເວລາເຮົາໄປປະສົມປູນ ມັນຈະສະບາຍເນາະ. ສອງອ້າຍນ້ອງບໍ່ອີ່ນາ? ສອງອ້າຍນ້ອງບໍ່? ແມ່ນ. ເອົາ ຜູ້ໃດເອົາເອື້ອຍ? ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງ? ເປັນນ້ອງ. ແມ່ນຄືບໍ່? ແມ່ນຄືບໍ່? ຮະ? ແມ່ນລະຫ້າງຄືກັນບໍ່? ຢູ່ບ້ານດຽວກັນເນາະ. ມາແຕ່ດ່ານ. ເອີຍ ອາເອີຍ ອາເອີຍ ອາເອີຍຫຼາຍໆເນາະ. ກະມອນຫຼາຍ. ໂອ້ ຜູ້ສາວຫຼາຍແນ່. ໂອ້ ມາແຕ່ຊື້ເຄື່ອງນັ້ນນະ. ຮະ? ໄປຖ່າຍຄລິບນຳເຂົາຕິ. ໄດ້. ໄວ້ນະ ຢ່າຖ່າຍຂ້ອຍນະ ຂ້ອຍອາຍ. ຂ້ອຍອາຍ ເພິ່ນວ່າເນາະ ຢ່າຖ່າຍຂ້ອຍນະ ຂ້ອຍອາຍ. ໂອ້ ນີ້ພີ່ນ້ອງ ຜູ້ສາວສອງຄົນ ຄືຊິແມ່ນຫາມາແຕ່ຊື້ເຄື່ອງນີ້ເນາະ ເຂດຊາຍແດນນີ້ແຫຼະ. ຕໍ່ໜ້ານີ້ເປັນຊາຍແດນ ດ່ານຊັ່ງນ້ຳໜັກ ແລ້ວກໍເປັນຊາຍແດນລະໄລ ພີ່ນ້ອງເນາະ. ນີ້ດ່ານຊາຍແດນລະໄລ. ສະບາຍດີຜູ້ສາວ ສະບາຍດີ. ມາແຕ່ໃສນີ້? ຮະ? ມາແຕ່ທາງໃດ? ພຸ້ນ ຜູ້ສາວເພິ່ນອາຍພຸ້ນ. ອໍ ມາແຕ່ໃສນີ້? ຕະໝໍໂຈ. ໂອ້ຍ ພຸ້ນ ຕະໝອນນີ້. ໂອ້ ກະໝອນຂີ້ອາຍ ພີ່ນ້ອງເອີຍ. ສາວບ້ານອັນລະຫ້າງ ພີ່ນ້ອງເອີຍ. ອັນນີ້ໃນລະຫວ່າງເສັ້ນທາງການເດີນທາງ ຜ່ານບ້ານລະຫ້າງພຸ້ນ ປົບ ພີ່ນ້ອງເອີຍ ເຂົາເຈົ້າເກັບເອົາຂີ້ຫີນທີ່ວ່າມັນເຫຼືອຕາມທາງນີ້ແຫຼະ ເອົາໄປເຮັດເຮືອນເນາະ. ຂີ້ຫີນຕາມທີ່ເຂົາເຈົ້າເອົາຕາມຮ່ອງແມ່ນ້ຳຕ່າງໆ ມາເຮັດທາງນີ້ ແລ້ວກໍມັນເຫຼືອ ມັນກະເດັນອອກໄປໄກໆ ເຂົາເຈົ້າກໍຈະເກັບເອົາເນາະ ຊາວບ້ານເກັບເອົາມາເຮັດເຮືອນເນາະ. ອັນນີ້ຄືຈຸດເລີ່ມຕົ້ນໃນເສັ້ນທາງການເດີນທາງ ທີ່ເຮົາຈະເດີນທາງໄປທ່ຽວຊົມຊາຍແດນ ຫຼືວ່າດ່ານລະໄລ ຢູ່ເຂດເມືອງສະໝວຍ ແຂວງສາລະວັນ ພີ່ນ້ອງເນາະ. ເປັນການເດີນທາງມາຄັ້ງແລກ ເພື່ອຈະໄປດ່ານນີ້ ນີ້ຈະ ໝູ່ບ້ານເຂດນີ້ ທຳມະຊາດຈະຖືກອ້ອມຮອບໄປດ້ວຍພູຜາປ່າໄມ້ທີ່ອຸດົມສົມບູນ ແລ້ວກໍສວຍງາມ ແລ້ວກໍຜູ້ຄົນທີ່ມີຄວາມດຸໝັ່ນຂະຫຍັນພຽນ. ນີ້ເຂົາເຈົ້າພາກັນເຮັດສວນມັນເນາະ. ເຂດນີ້ຈະເປັນສວນມັນ ເຮັດມັນແລ້ວກໍຈະສົ່ງອອກຫວຽດນາມ. ໂອ້ ເຂດນີ້ຈະເປັນເທືອກເຂົາໝົດ. ນີ້ ອັນນີ້ຄືຈຸດເລີ່ມຕົ້ນທີ່ເຮົາຈະເດີນທາງເຂົ້າໄປສູ່ດ່ານລະໄລ ພີ່ນ້ອງ. ອັນສຳພາດ ສະບາຍດີ ບັນຊວນ ສະບາຍດີຍາມແລງ. ພາກັນໄປໃສນີ້? ຊິໄປໃສນີ້? ເມືອບ້ານລະຫ້າງບໍ່? ໂອ້ ຈູ້ແຕ່ຫວຽດເລີຍ. ໄປຂາຍເຄື່ອງຢູ່ພຸ້ນບໍ່? ໂອ້ ໄປຂາຍເຄື່ອງບໍ່? ຮະ? ປາໂຕ ຄັກເນາະ. ໄປຂາຍເຄື່ອງ ທຸກຍາກ. ໂອ້ ພາກັນໄປຂາຍເຄື່ອງ. ເອົາອີ່ຫຍັງພາກັນໄປຂາຍ? ມາຍົນປຣະນຳໄມ່ໄທແຮກ ເຈົ້າໃຫ້ເງິນ. ໄດ້ອີ່ສັງແດ່ມາ? ຮະ ໄດ້ອີ່ສັງແດ່? ໄປຂາຍຜັກ. ໂອ້ ໄປຂາຍຜັກບໍ່? ມີໃຜຊື້. ໂອ້ ບໍ່ມີໃຜຊື້. ມີຜັກບໍ່ຢູ່ນີ້? ໂອ້ ຜັກຊອຍແດ່. ມີໝາກນັດ. ປາ ອັນນີ້ລະເອົາໄປຂາຍຢູ່ຫວຽດແມ່ນບໍ່ນີ້? ແມ່ນ. ໂອ້ ບໍ່ໄດ້ຂາຍບໍ່ໝົດລະ ຕ້ອງເອົາມາ. ເອົາມາ. ໄປແຕ່ເຊົ້າພຸ້ນບໍ່? ໄປແຕ່ເຊົ້າ. ຄ່ຳໆລະມາ. ຍ່າງໄປແຕ່ເຊົ້າໆ ພໍດີເນາະ ໄປແຕ່ບ້ານລະຫ້າງນີ້ເນາະ. ໂດຍ ໂດຍ ໂດຍ. ໂອ້ ທຸກງ່າຍໂພດ. ຊ່ວຍແດ່ ຊ່ວຍ. ຍັງເດີນທາງໄກຢູ່ແມ່ເອີຍ. ວິຖີຊີວິດຂອງເຂົາເຈົ້າພີ່ນ້ອງເນາະ. ກະໃນເຂດຕະເຂັບຊາຍແດນລາວຫວຽດນາມ ຢູ່ໃນເຂດຊາຍແດນ ເຂົາເຈົ້າກະ ນີ້ແຫຼະ ບ້ານລະຮ່າງ ແຖວເຂດນີ້ນະ ເຂົາເຈົ້າຈະພາກັນເອົາເຄື່ອງປູກຂອງຝັງທີ່ເຂົາເຈົ້າໄດ້ມາຈາກການຖາງປ່າເຮັດໄຮ່ເນາະ ປູກໝາກເຜັດ ປູກຜັກໝີ່ຊີຊໍ ໝາກນັດ ຫຍັງຕ່າງໆ ແລ້ວເຂົາເຈົ້າຈະພາກັນຍ່າງໄປເປັນຂະບວນການເນາະ ກໍຄືຈະຍ່າງໄປ ອອກໄປໃສ່ຊາຍແດນລາວຫວຽດນາມ ເພື່ອຈະໄປຂາຍໃຫ້ພີ່ນ້ອງຫວຽດນາມ ຫຼືວ່າເພື່ອຈະໄປຂາຍໃຫ້ອ້າຍນ້ອງຫວຽດນາມຢູ່ເຂດຊາຍແດນລາວຫວຽດ ພີ່ນ້ອງເນາະ. ອັນນີ້ໃນຕໍ່ໜ້ານີ້ກໍຄືຈະຮອດດ່ານເນາະ ດ່ານສາກົນ ນີ້ທາງເຂົ້າດ່ານສາກົນນັ້ນ ລະໄລ ພີ່ນ້ອງເນາະ ດ່ານສາກົນລະໄລ. ອັນນີ້ກໍຄືຮ້ານຄ້າຢູ່ໃນເຂດນີ້ກໍຖືວ່າບໍ່ຄ່ອຍຫຼາຍປານໃດເນາະ ບໍ່ຄືໃນເທດສະບານ ຫຼືວ່າຕົວເມືອງສະໝວຍ ແຕ່ກໍພໍໄດ້ຈອດລົດຊື້ ແວ່ຊື້ນ້ຳໃນເນາະ ແນວຢູ່ແນວກິນນະ ແລ້ວກໍມີຮ້ານເຮັດຜົມ ດັດຜົມ ຫຍັງຕ່າງໆ. ໂຕນີ້ຈະເປັນຮ້ານອາຫານ ແຕ່ວ່າຄືຊິແມ່ນປິດກິດຈະການແລ້ວ ບໍ່ເຫັນຄົນຢູ່ແລ້ວ ພີ່ນ້ອງເອີຍ. ຖ້າເຮົາເດີນທາງມາຮອດນີ້ກໍໄດ້ເຫັນວິຖີຊີວິດຂອງເຂົາເຈົ້າເນາະ ໂດຍການເອົາສິ່ງຂອງເຄື່ອງປູກຂອງຝັງໄປຄ້າໄປຂາຍ. ມາແຕ່ຫວຽດໄດ໋ນີ້ແຫຼະ ພີ່ນ້ອງ. ສາວລາວມາແຕ່ຫວຽດ ພີ່ນ້ອງເນາະ ຄືຊິແມ່ນສາວຫວຽດບໍ່? ສາວຫວຽດໄປລາວບໍ່? ນີ້ ອັນນີ້ເຂົ້າສູ່ເຂດຊາຍແດນແລ້ວ ພີ່ນ້ອງເນາະ. ນີ້ອາດຈະມີຮ້ານຄ້າ ແຕ່ຈະບໍ່ຫຼາຍເນາະ ບໍ່ໃຫຍ່ພໍປານໃດ ພີ່ນ້ອງເນາະ. ນີ້ດ່ານ ອັນນີ້ເປັນດ່ານອັນກວດນ້ຳໜັກຢູ່ດ້ານໜ້າເລີຍ ແຕ່ວ່າເຮົາຈະສາມາດເຂົ້າໄປເບິ່ງຫຼັກໝາຍຢູ່ທາງດ້ານໃນພຸ້ນໄດ້ ພີ່ນ້ອງເນາະ. ມີຮ້ານອາຫານຄືກັນເນາະ. ຢູ່ນີ້ແມ່ນບໍ່? ໂອ້ ເຂົ້າໄປໃນນີ້ເລີຍ. ເຂົ້າໄປນີ້ຈະມີອີກໝູ່ບ້ານໜຶ່ງເນາະ. ນີ້ ພາທ່ານຜູ້ຊົມມາເບິ່ງຂົວ. ອັນນີ້ຄືການສັນຈອນຂອງຊາວບ້ານທີ່ອອກມາຈາກບ້ານອາຕຸກ ພີ່ນ້ອງເນາະ. ນີ້ໄຕ່ຂົວນີ້ອອກມາເລີຍເນາະ. ນີ້ຄືການສັນຈອນເດີນທາງໄປມາຂອງຊາວບ້ານເພິ່ນຢູ່ໃນເຂດນີ້. ຖືວ່າຍາມນີ້ກໍຖືວ່າຍັງໄປໄດ້ມາໄດ້ຢູ່ ແຕ່ຖ້າໜ້າຝົນເນາະ ໜ້າຝົນເວລານ້ຳຂຶ້ນປຸບ ເຂົາເຈົ້າກໍຈະໃຊ້ເສັ້ນທາງສັນຈອນໂຕນີ້ບໍ່ໄດ້ ກໍຈະອາໄສໄຕ່ຂົວຈາກການສ້າງຂອງຊາວບ້ານອາຕຸກນີ້ ກໍຄືປະມານ 2 ກິໂລແມັດ ທີ່ເຂົ້າໄປຫາໃນໝູ່ບ້ານນີ້ ພີ່ນ້ອງ. ລ້າງລົດບໍ່? ນີ້ພີ່ນ້ອງ ໂອ້ ບ້ານອາຕຸກ ບ້ານອາຕຸກຢູ່ທາງດ້ານໃນນີ້ ພີ່ນ້ອງເນາະ. ກາຍດ່ານ ໂຕໜ້ານີ້ຈະເປັນດ່ານ ພີ່ນ້ອງເນາະ ດ່ານລາວເຮົາ. ເວລາບ່ອນປ້ຳເຂົ້າປ້ຳອອກຈະຢູ່ທາງນີ້ ແຕ່ວ່າຂ້າມມານີ້ກໍຍັງເປັນດິນລາວຢູ່ ພີ່ນ້ອງເນາະ. ອັນນີ້ເຂົ້າໄປນີ້ເປັນບ້ານອາຕຸກ ພີ່ນ້ອງເນາະ. ນີ້ຍາມຟ້າຍາມຝົນນີ້ຄືຊິແມ່ນເຂົາເຈົ້າເອົາ ນີ້ພີ່ນ້ອງ ກໍຈະເອົາລົດຂ້າມຂົວນີ້ ເພາະວ່າກະແສນ້ຳມັນໜ້າຈະພັດແຮງ ເລີຍຕ້ອງໄດ້ໃຊ້ຂົວໂຕນີ້. ເຊິ່ງຂົວນີ້ເຂົາເຈົ້າໃຊ້ໄມ້ ພີ່ນ້ອງເນາະ ໃຊ້ໄມ້ເຮັດສານອ້ອມໆ ມົນໆໆ ແລ້ວເອົາຂີ້ຫີນໄປໃສ່ຢູ່ໃນນັ້ນເນາະ ເພື່ອຕ້ານກັບກະແສນ້ຳ ເພື່ອຈະບໍ່ໃຫ້ຂົວນີ້ຖືກພັດໄປ ແລ້ວກໍຈະເອົາໄມ້ຍາວໆຕໍ່ກັນເນາະ ຕໍ່ກັນ ແລ້ວກໍຈະເອົາມາວາງໃສ່ໃນນີ້ເນາະ. ເຮົາກໍສາມາດສັນຈອນໄປມາໄດ້ ໂດຍສະເພາະລົດຈັກ ເພາະວ່າໜ້າຝົນນີ້ນ້ຳມັນຈະຂຶ້ນເຕັມຢູ່ໃນທົ່ວບໍລິເວນດັ່ງກ່າວນີ້ ແລ້ວເຮັດໃຫ້ການຄົມມະນາຄົມຂົນສົ່ງ ການໄປການມາເນາະ ມາຫາມົກຫາໝໍ ຫຼືວ່າອອກມາຊື້ເຄື່ອງຂອງສິນຄ້າອີ່ຫຍັງຕ່າງໆນັ້ນຈະຄ່ອນຂ້າງລຳບາກ. ເຂົາເຈົ້າເລີຍສ້າງຂົວ ຫຼືວ່າສະພານໄມ້ແຫ່ງນີ້ຂຶ້ນມາ ໂດຍທີ່ວ່າພູມປັນຍາຂອງຊາວບ້ານ ໂດຍທີ່ການສານເອົາໄມ້ເນາະ ໄມ້ເຮຍ ໄມ້ຫຍັງຕ່າງໆນີ້ເນາະ ຈາກທຳມະຊາດນີ້ແຫຼະ ເປັນວັດຖຸດິບທີ່ຫາຈາກທຳມະຊາດນີ້ ແລ້ວເອົາມາສ້າງເນາະ ເຮັດເປັນວົງມົນຄືຈັ່ງຊີ້ ແລ້ວເອົາຂີ້ຫີນນີ້ມາໃສ່ຢູ່ໃນນີ້ ພີ່ນ້ອງເນາະ. ນີ້ ແລ້ວມັນຈະຮອງຮັບນ້ຳໜັກໄດ້ ຫຼືວ່າເປັນເສົາຕໍໝໍ້ໄດ້ເລີຍໂຕນີ້ເນາະ. ຕໍໝໍ້ແບບທຳມະຊາດ ແບບພູມປັນຍາຊາວບ້ານ ຜະລິດເອງ ເຮັດເອງເລີຍ ໂດຍທີ່ວ່າເຮົາບໍ່ໄດ້ໃຊ້ຊີເມັນ ບໍ່ຈຳເປັນຕ້ອງໃຊ້ງົບເນາະ ງົບປະມານຊື້ຊີເມັນ ຊື້ຫຍັງຕ່າງໆເລີຍ. ເຮົາມີແຕ່ເອົາໄມ້ນີ້ມາສານເຮັດຈັ່ງຊີ້ ຫຼັງຈາກນັ້ນແລ້ວກໍເອົາຂີ້ຫີນມາໃສ່ຢູ່ໃນນີ້ເນາະ. ນີ້ມັນກໍສາມາດຕ້ານກັບກະແສນ້ຳໄດ້ເນາະ. ແລ້ວກໍຖືວ່າໜ້າຈະໃຊ້ໄດ້ຫຼາຍປີຢູ່ ພີ່ນ້ອງເນາະ ໜ້າຈະໄດ້ກຸ້ມຢູ່ປະມານ 2-3 ປີ ແລ້ວກໍເຮັດໃໝ່. ນີ້ ເບິ່ງການສັນຈອນໄປມາຂອງຊາວບ້ານເພິ່ນນະ ຈົນກ້ຽງ ຄັນຊິວ່າແລ້ວກໍເນາະ ຄືຊິແມ່ນຊາວບ້ານນີ້ທ່ຽວເຂົ້າທ່ຽວອອກຢູ່ຄູ່ມື້ເລີຍນະ ພີ່ນ້ອງເອີຍ. ນີ້ ອັນນີ້ຄືເສັ້ນທາງໄປໝູ່ບ້ານ ບ້ານອາຕຸກພີ່ນ້ອງເນາະ ມີໄຟຟ້າເຂົ້າໄປຮອດໃນໝູ່ບ້ານ ເພິ່ນວ່າບໍ່ໄກ ໜ້າຈະບໍ່ຮອດ 2-3 ກິໂລດອກ ເຂົາເຈົ້າໜ້າຈະອາໄສຢູ່ຕາມສາຍຫ້ວຍ ຫຼືວ່າສາຍຮ່ອງທຳມະຊາດແຫ່ງນີ້. ນີ້ກໍຈະມີຊາວບ້ານເນາະ ແນມເຫັນທຳມະຊາດສວຍໆງາມໆ ມີຊາວບ້ານລົງມາລ້າງລົດຈັກ ແລ້ວກໍພາກັນມາອາບນ້ຳຢູ່ໃນເຂດນີ້. ອັນນີ້ຄືວິຖີຊີວິດໃນລະຫວ່າງເສັ້ນທາງການເດີນທາງ ພາທ່ານຜູ້ຊົມມາທ່ຽວຊົມເບິ່ງທຳມະຊາດ ເບິ່ງວິຖີຊີວິດຂອງຊາວບ້ານຊົນເຜົ່າປະໂກະ ທາງເຂດເມືອງສະໝວຍພີ່ນ້ອງເນາະ. ເຂດນີ້ກໍຍັງມີວິຖີຊີວິດແບບດັ້ງເດີມບູຮານ ແຕ່ວ່າເຂົາເຈົ້າມີທ່າແຮງກໍຄືມີທຳມະຊາດເນາະ ມີປ່າໄມ້ທີ່ອຸດົມສົມບູນ ໂດຍການເຮັດໄຮ່ເຮັດສວນ ເຮັດຫຍັງຕ່າງໆ ທຳການຜະລິດເນາະ ປູກມັນຕົ້ນຂາຍ ກໍຖືວ່າໄດ້ເງິນຫຼາຍເລີຍພີ່ນ້ອງເນາະ ຢູ່ໃນເຂດນີ້ ເພາະວ່າໃກ້ໆກັບຫວຽດນາມ ກໍສາມາດເອົາອອກໄປຂາຍຢູ່ຫວຽດນາມນີ້ໄດ້ເລີຍ. ໄດ້ກາຍມາທາງນີ້ເນາະພີ່ນ້ອງເນາະ ເຂດຊາຍແດນລາວຫວຽດນາມ ອັນນີ້ຄືບ້ານອາຕຸກພີ່ນ້ອງເນາະ. ເຮົາກໍຊິບໍ່ກ້າເຂົ້າໄປເບິ່ງໝາຫຼາຍໆ ພີ່ນ້ອງເນາະ ຢູ່ໃນເຂດນີ້ເຂົາເຈົ້າລ້ຽງໝາຫຼາຍແຮງອີ່ຫຼີເນາະ. ອັນນີ້ຄືບັນຍາກາດໝູ່ບ້ານຕະເຂັບຊາຍແດນລາວຫວຽດນາມ ກໍຄືບ້ານອາຕຸກເນາະ ກໍຊິປະມານນີ້ ກໍຈະມີເຮືອນແບບໃໝ່ສະໄໝໃໝ່ ເປັນເຮືອນກໍ່ເຮືອນຫຍັງເນາະພີ່ນ້ອງເນາະ. ນີ້ແລ້ວກໍຈະມີເຮືອນແບບສະໄໝເກົ່າທີ່ເຂົາເຈົ້າຍັງອະນຸລັກຮັກສາໄວ້ຢູ່ ກໍຄືເຮືອນຂອງຊົນເຜົ່າທີ່ເຂົາເຈົ້າມຸງຫຍ້າພີ່ນ້ອງເນາະ ມຸງຫຍ້າແອ້ມດ້ວຍແປ້ນເນາະ ແອ້ມດ້ວຍຝາໄມ້ເຮ້ຍຫຍັງຕ່າງໆ ຖືວ່າຍັງເຫັນຢູ່. ແນມໄປກໍຈະເຫັນບັນຍາກາດສວຍໆງາມໆທີ່ຕິດກັບພູເຂົາພີ່ນ້ອງເນາະ. ຟາກນີ້ກໍຈະຕອບແສງໜ້ອຍໜຶ່ງເນາະ ອັນນີ້ກໍຈະເປັນເຮືອນຂອງປະຊາຊົນ ແລ້ວກໍຈະມີສຸກສາລາເນາະ ໂຮງໝໍນ້ອຍອາຕຸກພີ່ນ້ອງເນາະ. ອັນນີ້ຫ້ອງການສຸກສາລາ ກໍຖືວ່າປະຊາຊົນຢູ່ໃນເຂດນີ້ເນາະ ສາມາດເດີນທາງອອກມາໃຊ້ບໍລິການເນາະ ເມື່ອເວລາເຈັບເປັນເອັນອຸ່ນ ເກີດລູກ ຄອດລູກ ແມ່ນຫຍັງຕ່າງໆ ສາມາດເດີນທາງເຂົ້າມາໄດ້ເນາະ. ອັນນີ້ຄືເຂດຊາຍແດນໃກ້ໆນີ້ແຫຼະ. ມື້ນີ້ຈຸດໝາຍປາຍທາງທີ່ເຮົາຈະພາທ່ານຜູ້ຊົມໄປເບິ່ງເຂດຊາຍແດນລາໄລ ຫຼືວ່າຊາຍແດນລາວຫວຽດນາມພຸ້ນແຫຼະ ທາງອ້າຍສີຫອມເພິ່ນເດີນທາງໄປພຸ້ນແຫຼະ. ອັນນີ້ຄືໃນລະຫວ່າງເສັ້ນທາງການເດີນທາງ ເຂົາເອີ້ນວ່າການຄ້າຂາຍຢູ່ໃນເຂດນີ້ເນາະ ກໍຊິເນີ້ຍ ມີເປືອກໄມ້ ແຕ່ເຮົາບໍ່ຮູ້ວ່າເປືອກອີ່ຫຍັງ. ສ່ວນຫຼາຍເຂດລຸ່ມເຂົາເຈົ້າຈະໃຊ້ເປືອກຢາງບົງເນາະ ຖາກເປືອກຢາງບົງຂາຍ ແຕ່ອັນນີ້ບໍ່ຮູ້ວ່າມັນແມ່ນເປືອກອີ່ຫຍັງເນາະ. ຕາມເຂດຊາຍແດນເຂົາເຈົ້າກໍຈະຫາເຄື່ອງປ່າຂອງດົງຕາມນີ້ແຫຼະ ພາກັນຂາຍເນາະ. ເອົາມາຂາຍຕາກແຫ້ງ ແລ້ວກໍພາກັນຂາຍສົ່ງຫວຽດນາມພີ່ນ້ອງເນາະ. ສ່ວນທ່ອນໄມ້ເຂົາເຈົ້າກໍຈະພາກັນເອົາໄປເຮັດຟືນເນາະ ອີງຕາມພີ່ນ້ອງເອີຍ. ອັນນີ້ຄືການຄ້າຂາຍຂອງປະຊາຊົນເຂດຕະເຂັບຊາຍແດນລາວຫວຽດນາມພຸ້ນແຫຼະ ຈຸດໝາຍປາຍທາງເຮົາທີ່ຈະເດີນທາງໄປ. ເສັ້ນທາງກໍຈະມີນີ້ ຕົວນີ້ໜ້າຈະເປັນໄປເສັ້ນທາງໄປບ້ານລະເລາະນີ້ເນາະ. ຈຸດໝາຍປາຍທາງຂອງເຮົາພຸ້ນແຫຼະ ເປັນໝູ່ບ້ານລຶກລັບໃນລາວທີ່ບໍ່ມີໄຟຟ້າເດ້. ອັນນີ້ກໍຄືຊາວບ້ານທີ່ອາໄສຢູ່ທັງສອງຟາກທາງ ຢູ່ໃນເຂດຊາຍແດນໃກ້ກັບລາວຫວຽດນາມ ພີ່ນ້ອງເອີຍ. ກໍມີຮ້ານຄ້າຢູ່ເນາະ ຮ້ານຄ້າໃຫ້ເຮົາໄດ້ພໍແວະຊື້ນ້ຳ ຫຼືວ່າກິນເຂົ້າກິນອາຫານເຂດນີ້ ແຕ່ວ່າຜູ້ຄົນນີ້ຈະບໍ່ຄ່ອຍຫຼາຍປານໃດ ເຮືອນຊານກໍຈະຫ່າງໆກັນເນາະ ແຕ່ຈະມີພູເຂົາ ມີທຳມະຊາດທີ່ສວຍງາມໃຫ້ເຮົາໄດ້ຊົມຕະຫຼອດທາງເລີຍພີ່ນ້ອງ. ເຂດນີ້ສັດລ້ຽງເພິ່ນກໍຍັງຫຼາຍເນາະ ເພິ່ນຍັງລ້ຽງສັດ ມີງົວມີຄວາຍພີ່ນ້ອງເນາະ ລ້ຽງສັດຫຼາຍເນາະ ກໍປ່ອຍໄປຕາມທາງນີ້ເລີຍ. ງົວຄວາຍເພິ່ນກໍຕຸ້ຍດີເລີຍພີ່ນ້ອງ. ເຂົາເຈົ້າຈະບໍ່ໄດ້ລ້ຽງເນາະ ເຂົາເຈົ້າຈະປ່ອຍຕາມທຳມະຊາດເລີຍພີ່ນ້ອງ. ມີແຕ່ໂຕງາມໆ ພີ່ນ້ອງ ມີແຕ່ໂຕຕຸ້ຍໆ ມັນຫຍ້າກິນບໍ່ອຶດເຂດນີ້ນະ. ແລ້ວກໍທຳມະຊາດທີ່ສວຍງາມ. ສຳລັບງົວຂອງເຂົາເຈົ້າ ສັດລ້ຽງຂອງເຂົາເຈົ້າ ເຂົາເຈົ້າຈະປ່ອຍເລີຍ. ມີແຕ່ປະຊາຊົນຢູ່ໃນເຂດນີ້ພາກັນເຮັດຮົ້ວເອົາພີ່ນ້ອງເນາະ ເຮັດຮົ້ວເພື່ອຈະປ້ອງກັນສັດລ້ຽງຕ່າງໆ ທີ່ຈະເຂົ້າໄປກິນເຂົ້າຂອງປະຊາຊົນ ຫຼືວ່າຜົນລະປູກຂອງຊາວບ້ານຢູ່ໃນເຂດນີ້ເນາະ. ເບິ່ງງົວຂອງເຂົາເຈົ້ານີ້ ມີແຕ່ໂຕງາມໆ ແລ້ວກໍມີທຳມະຊາດທີ່ສວຍງາມພີ່ນ້ອງເນາະ. ເຂດນີ້ເນາະ ເຮົາເຂົ້າມາເຮົາກໍຈະເຫັນເຂົາເຈົ້າດຸດໄຮ່ດຸດນາຢູ່ເດ້ພີ່ນ້ອງ. ແຕ່ເຂດນີ້ໜ້າຈະເຮັດນາແຊງ ແຕ່ຊ່ວງໜ້າປີນີ້ບໍ່ຄ່ອຍເຫັນເຂົາເຈົ້າເຮັດເນາະ ເພາະວ່ານາແຊງນີ້ຈະອາໄສນ້ຳຈາກທຳມະຊາດດູດຂຶ້ນມາ ເພື່ອຈະປູກນາແຊງ ຫຼືວ່ານາປັງພີ່ນ້ອງເນາະ. ແຕ່ຍາມໜ້າປີນີ້ບໍ່ຄ່ອຍເຫັນເຂົາເຈົ້າໄດ້ເຮັດເດ້ ເພາະວ່າເຂດນີ້ມັນຕິດກັບຫວຽດນາມ ລະດູການມັນກໍຈະຄືຫວຽດເນາະ ເລີຍບໍ່ໄດ້ເຮັດນາ. ສ່ວນຫຼາຍເຂົາເຈົ້າຈະເຮັດໄຮ່ພີ່ນ້ອງເນາະ. ນີ້ ອັນນີ້ຄືສາຍຫ້ວຍອີເມີຍ 2 ພີ່ນ້ອງ ຫຼືວ່າຂົວຫ້ວຍອີເມີຍ 2 ທີ່ໄຫຼມາແຕ່ບ້ານລະເລາະ ທາງດ້ານໃນຕິດຕະເຂັບຊາຍແດນລາວຫວຽດນາມ ທີ່ເປັນບ້ານລຶກລັບ ແລ້ວກໍເປັນບ້ານທີ່ບໍ່ມີໄຟຟ້າ. ມື້ອື່ນນີ້ ຖ້າເຮົາຈະໄດ້ພາກັນເດີນທາງເຂົ້າໄປທາງດ້ານໃນພຸ້ນ. ນີ້ ຖ້າເຮົາກໍເດີນທາງມາໃກ້ຊິຮອດແລ້ວ ອີກປະມານຫຼັກໜຶ່ງສອງຫຼັກນີ້ກໍຈະຮອດຈຸດເຂດແດນ ຫຼືວ່າຈຸດໝາຍຂອງເຂດແດນລະຫວ່າງລາວຫວຽດນາມ ຢູ່ທາງດ້ານເທິງພຸ້ນພີ່ນ້ອງ. ແຕ່ນີ້ເຮົາກໍກາຍດ່ານມາແລ້ວ ແຕ່ວ່າຍັງເປັນດິນລາວຢູ່ເດ້ພີ່ນ້ອງເອີຍ ຍັງເປັນດິນລາວຢູ່ ທີ່ຊາວບ້ານກໍພາກັນປູກເຄື່ອງປູກຂອງຝັງທີ່ສາມາດສົ່ງຂາຍກາຍເປັນສິນຄ້າສົ່ງອອກຫວຽດນາມໄດ້ນີ້. ຕາມສັນພູນະ ເຂົາເຈົ້າຈະພາກັນປູກຢາງໂບງ ຫຼືວ່າໄມ້ຢາງໂບງ ແລ້ວກໍປູກເຂົ້າຢູ່ເທິງພູເນາະ ປູກແຂມ ປູກເຂົ້າ ແລ້ວກໍສິ່ງຂອງ ຫຼືວ່າວັດຖຸດິບເນາະ ທີ່ສາມາດປູກໄດ້ຂາຍໄດ້ ອັນໃດເປັນເງິນ ອັນໃດເປັນສິນຄ້າ ເຂົາເຈົ້າປູກໝົດຢູ່ໃນເຂດນີ້ ສະແດງເຖິງຄວາມດຸໝັ່ນຂະຫຍັນພຽນຂອງຊາວບ້ານເນາະ ທີ່ອາໄສຢູ່ຮ່ວມກັບທຳມະຊາດທີ່ສວຍໆງາມໆ ຄືຈັ່ງຊີ້. ເມື່ອກີ້ນີ້ຜ່ານຂົວຫ້ວຍອີເມີຍ 1 ບັດນີ້ມາຮອດຂົວຫ້ວຍອີເມີຍ 2 ພີ່ນ້ອງເນາະ. ໂຕນີ້ຈະເປັນຂົວຫ້ວຍອີເມີຍ 2 ກໍຈະມີຊາວບ້ານ ມີປະຊາຊົນອາໄສຢູ່ຕາມແຫຼ່ງນ້ຳທຳມະຊາດນີ້ແຫຼະເນາະ. ຮະ? ໂອ້ ສາຍນ້ຳນີ້ເນາະ ໄຫຼມາຈາກຫ້ວຍລະເລາະ ພີ່ນ້ອງເນາະ. ນີ້ເຮົາກໍຈະເຫັນທຳມະຊາດທີ່ສວຍງາມໃນລະຫວ່າງເສັ້ນທາງ ນີ້ຕະຫຼອດທາງເລີຍພີ່ນ້ອງ ທັງສອງຟາກທາງ. ນີ້ເສັ້ນທາງກໍຈະມາທາງນີ້. ໂຕນີ້ກໍເປັນສາຍຫ້ວຍອີເມີຍ 2 ເນາະ ຂົວຫ້ວຍອີເມີຍ 2 ທີ່ໄຫຼມາແຕ່ບ້ານລະເລາະ ຢູ່ທາງດ້ານໃນຕາມຫ້ອມພູໂຕນີ້ແຫຼະ. ມື້ອື່ນທີມງານເຮົາຈະພາກັນເດີນທາງໄປສຳຜັດບັນຍາກາດເນາະ ວິຖີຊີວິດຂອງຊາວບ້ານ. ນີ້ທີມງານເຮົາເດີນທາງເຂົ້າມາຮອດເຂດຫຼັກໝາຍເນາະ. ອັນນີ້ຈະເປັນເຂດຫຼັກໝາຍຊາຍແດນລາວຫວຽດນາມ. ຈອດຢູ່ໃສ? ນີ້ເນາະ. ໂອ້ ມາຮອດເທິງນີ້ພີ່ນ້ອງເອີຍ ລົມແຮງອີ່ຫຼີໄດ໋ພີ່ນ້ອງເອີຍ. ນີ້ ແຕ່ເຮົາບໍ່ຮູ້ວ່າເຂົາເຈົ້າເຮັດອີ່ສັງ. ອັນນີ້ເປັນໂຮງງານໃຫຍ່ທີ່ຫຼັງຈາກເຮົາຂຶ້ນມາຈາກດ່ານລາວ ໂຕນີ້ຈະເປັນເຂດຊາຍແດນແລ້ວໄດ໋ ແຕ່ມັນຈະຕອບແສງໜ້ອຍໜຶ່ງເນາະພີ່ນ້ອງເນາະ ຍ້ອນແສງ. ເອົາ ເຮົາຂໍຖ່າຍໃກ້ໆປະມານນີ້. ອັນນີ້ຄືຢູ່ຈຸດສູງສຸດ ຫຼືວ່າຢູ່ເທິງພູເລີຍ ຢູ່ເຂດຫຼັກໝາຍຊາຍແດນລາວຫວຽດນາມ. ຕອນນີ້ເຮົາມາຮອດຫຼັກໝາຍແລ້ວ. ອັນນີ້ຄືຫຼັກໝາຍເຂດແດນລະຫວ່າງດິນລາວກັບດິນຫວຽດເນາະ ດິນຫວຽດນາມ. ຈຸດນີ້ເປັນຈຸດສູງສຸດ ຂຶ້ນມານີ້ຈະມີແຕ່ລົມພີ່ນ້ອງເນາະ ເພາະວ່າເຮົາຢູ່ຈຸດສູງລຽບຮ້ອຍແລ້ວນີ້ນະ. ອັນນີ້ເຮົາມາເບິ່ງທຳມະຊາດທີ່ສວຍໆງາມໆນີ້ເນາະ. ຝັ່ງນີ້ຈະເປັນດ້ານຫວຽດ ຝັ່ງນີ້ເປັນດ້ານລາວພີ່ນ້ອງເນາະ. ນີ້ເຂົາເຈົ້າກໍຈະເອົາຕົ້ນໄມ້ມາປະດັບປະດາ ໂດຍທີ່ວ່າເອົາ ອັນນີ້ຈະເປັນຕົ້ນໃບຕອງຄໍນີ້ເນາະ ຕົວນີ້ຈະເປັນໃບຕອງຄໍ. ເອົາໃບຕອງຄໍຂຶ້ນມາ ແລ້ວກໍຈະພາກັນເອົາມາປູກເພື່ອປະດັບປະດາໃຫ້ມັນໜ້າເບິ່ງ ໜ້າທ່ຽວ ໜ້າຊົມເນາະ. ໃນບັນຍາກາດນີ້ ນີ້ກໍຈະມີລົດລາວໄປຫວຽດຢູ່ເດ້ພີ່ນ້ອງເອີຍ ໄປສາມາດເດີນທາງໄປທ່ຽວຫວຽດນາມ ໄປທ່ຽວທະເລ ໄປທ່ຽວຫຍັງໄດ້ ໄປທາງນີ້ເລີຍເນາະ. ມັນຈະໃກ້ຢູ່ດ່ານຊາຍແດນລະໄລນີ້ ເຂົາເຈົ້າຈັດລະບົບສວນ ເປັນສວນນີ້ງາມໆເລີຍເນາະ. ແຕ່ວ່າເຂດນີ້ຍັງບໍ່ທັນຈະເລີນເທື່ອ ເພາະວ່າເຂົາເຈົ້າຍັງບໍ່ທັນໄດ້ມີການບຸກເບີກ ຫຼືວ່າມີການຕັ້ງຮ້ານຄ້າແມ່ນຫຍັງຕ່າງ ເພາະວ່າເປັນເຂດຊາຍແດນເນາະ ເປັນເຂດຊາຍແດນ ເຂົາເຈົ້າກໍຈະເປັນເຂດປ່າສະຫງວນ ເຂົາເຈົ້າກໍຈະອະນຸລັກປ່າໄມ້ນີ້ໄວ້. ນີ້ລົງໄປນີ້ກໍຈະເປັນດ່ານຫວຽດເນາະ ດ່ານຫວຽດຈະເປັນດ່ານລົງໄປນີ້ ນີ້ ແລ້ວກໍເປັນມີດ່ານກວດກາສິນຄ້າແມ່ນຫຍັງຕ່າງໆເນາະ. ນີ້ລົງໄປນີ້ເປັນດ່ານຫວຽດແລ້ວເດ້ ເດ້ ເປັນຟາກຫວຽດນາມເລີຍພີ່ນ້ອງ. ນີ້ເປັນດ່ານສາກົນລາວຫວຽດນາມເນາະ ເຮົາຈະເຂົ້າໃກ້ໄດ້ປະມານນີ້ເນາະ. ເປັນລົດບັນທຸກ ລົດແຫ່ ລົດຫຍັງຕ່າງໆນີ້ກໍຈະພາກັນອອກດ່ານນີ້ເລີຍເນາະ ແລ້ວກໍລົງພູໄປພຸ້ນເນາະ ແລ້ວກໍໄປພຸ້ນລະ ໄປຮອດຫວຽດນາມພຸ້ນລະພີ່ນ້ອງເອີຍ. ນີ້ ແຕ່ນີ້ໄປກໍສາມາດເດີນທາງໄປໄດ້. ນີ້ເຂົາເຈົ້າກໍຈະເອົາຕົ້ນ ອັນນີ້ບໍ່ຮູ້ວ່າຕົ້ນອີ່ຫຍັງ ອັນນີ້ຕົ້ນສົນບໍ່ ຫຼືວ່າມັນເປັນຕົ້ນໄມ້ທີ່ຢູ່ອາກາດໜາວ ຫຼືວ່າເຂດໜາວເນາະ ເຂົາເຈົ້າກໍຈະເອົາມາປະດັບປະດານີ້ເດ້. ບາງທີກໍຊິເປັນຕົ້ນໄມ້ແປ້ເນາະ ພາສາໄທເອີ້ນວ່າຕົ້ນສົນບໍ່? ພາສາລາວເອີ້ນວ່າຕົ້ນແປ້. ຄັກອີ່ຫຼີນະພີ່ນ້ອງເນາະ. ບັນຍາກາດດີໆ ບັນຍາກາດຄັກເລີຍ. ຕອນນີ້ບ່າວຕຸກຍັງຢູ່ທີ່ດິນລາວເນາະ. ຕອນນີ້ດິນລາວເປັນເຂດຫຼັກໝາຍ. ນີ້ມາຮອດແລ້ວພີ່ນ້ອງ. ເພິ່ນສ້າງຂຶ້ນຢູ່ໃນ ອັນນີ້ຟາກລາວເດ້ນີ້ເນາະ ຟາກລາວ ລາວເນາະ. ອັນນີ້ລາວເນາະ ສ້າງຂຶ້ນຫຼັກໝາຍ ຖືກສ້າງຂຶ້ນໃນປີ 2009 ເນາະ ລາວ ເຂດແດນ 635 ນີ້ ມີເອກະລັກເນາະ ເປັນເສັ້ນທາງເນາະ ແລ້ວກໍມີພະລັງງານໄຟຟ້າ ມີປ່າໄມ້ທີ່ອຸດົມສົມບູນ ແລ້ວກໍມີພະທາດຫຼວງວຽງຈັນ. ນີ້ ອັນນີ້ເປັນເຂົ້າ ເປັນຮວງເຂົ້າ ຮວງເຂົ້າ. ນີ້ ອັນນີ້ເຮົາຢູ່ຟາກລາວແລ້ວພີ່ນ້ອງ. ບັດນີ້ເຮົາຊິໄປທ່ຽວຫວຽດນາມມື້ນີ້ເນາະ. ເອົາ ຊິຂ້າມໄປຫວຽດນາມປຶບ ນີ້ ຂ້າມມາຝັ່ງນີ້ເນາະ ສ້າງປີ 2009 ຄືກັນ. ຂ້າມມາຝັ່ງນີ້ເປັນຫວຽດນາມພີ່ນ້ອງເນາະ ເປັນຫວຽດນາມເລີຍເດ້ນີ້ເນາະ 630 ເນາະ ເຂດແດນ 630 ເປັນຫວຽດນາມ. ຕອນນີ້ບ່າວຕຸກຢູ່ຟາກຫວຽດແລ້ວເນາະ. ມາທ່ຽວຫວຽດແບບຫາຍໂຕເນາະ ກັບໄປກັບມາ. ມານີ້ເປັນລາວ ໄປນີ້ເປັນຫວຽດນາມເນາະພີ່ນ້ອງເນາະ. ແບບງ່າຍໆ ທ່ຽວລາວຫວຽດນາມນີ້. ນີ້ມັນຈະເປັນພູສູງໆໄປ ເຂົາເຈົ້າກໍຈັດລະບົບຢ່າງດີແລ້ວ ມີດອກໄຟເນາະ ໄຕ້ໃຫ້ມັນມີແສງສະຫວ່າງໃນຍາມຄ່ຳຄືນ ຢູ່ໃນທົ່ວບໍລິເວນດັ່ງກ່າວ. ສ່ວນຫຼາຍຢູ່ໃນເຂດນີ້ ເຂົາເຈົ້າຢາກໄປທ່ຽວຫວຽດ ຢາກໄປທ່ຽວທະເລ ແມ່ນຫຍັງຕ່າງໆ ເຂົາເຈົ້າກໍຈະເດີນທາງໄປທາງນີ້ເນາະ ເຂົ້າໄປດ່ານຫວຽດຕົວນີ້ເລີຍ ສາມາດເດີນທາງໄປໄດ້. ນີ້ ມີທຸງລາວທຸງຫວຽດຢູ່ທັງສອງຟາກ ກໍຖືວ່າເຂດດ່ານນີ້ກໍຈະມີປ່າໄມ້ປົກຄຸມເນາະ ແຕ່ຈະບໍ່ໃຫ້ມີຮ້ານຄ້າ ເພາະວ່າເປັນເຂດຫວງຫ້າມ ຫຼືວ່າເຂດປ່າສະຫງວນເນາະ. ຢູ່ໃນນີ້ເຂົາເຈົ້າຈະບໍ່ໃຫ້ມີສິ່ງປຸກສ້າງແມ່ນຫຍັງຕ່າງໆເນາະ. ເອົາ ນີ້ແຫຼະຄືເຂດໝາຍຫຼັກໝາຍຊາຍແດນລາວຫວຽດນາມພີ່ນ້ອງເນາະ. ເດີນທາງມາຮອດລຽບຮ້ອຍແລ້ວເດີນີ້ເນາະ ກັບອ້າຍສີຫອມ. ຖືວ່າຈຸດໝາຍປາຍທາງຂອງເຮົາເດີນທາງມາຮອດແລ້ວ ດ້ວຍລົດວິບາກເນາະ ສອງຄັນ. ເອົາ ໂອເຄທ່ານຜູ້ຊົມ ອັນນີ້ຄືບັນຍາກາດທີ່ບ່າວຕຸກເກັບເອົາມາຝາກມາຕ້ອນມື້ນີ້. ຈຸດປະສົງຂອງທາງເຮົາມື້ນີ້ກໍຄືຈະພາທ່ານຜູ້ຊົມມາເບິ່ງຫຼັກໝາຍ ມາເບິ່ງເຂດແດນ ຊາຍແດນລາໄລເນາະ ກໍຄືຊາຍແດນທີ່ເມືອງສະໝວຍເນາະ. ພາມາເບິ່ງຊາຍແດນລາໄລ ຊາຍແດນລາວຫວຽດນາມເນາະ. ຟາກພີ້ກໍຈະເປັນດິນລາວ ຟາກພຸ້ນກໍຈະເປັນດິນຫວຽດນາມເນາະ. ລົມແຮງໆເລີຍພີ່ນ້ອງເນາະ. ເອົາ ສຳລັບຄລິບວິດີໂອນີ້ກໍເປັນທຣິບ ພາທ່ານຜູ້ຊົມມາທ່ຽວຈຸດໝາຍ ຫຼືວ່າຫຼັກໝາຍເນາະ. ກໍຖືວ່າພາລະກິດຂອງບ່າວຕຸກໃນຄລິບວິດີໂອນີ້ກໍຖືວ່າສົມບູນ ຫຼືວ່າເສັດສິ້ນໄປເປັນທີ່ຮຽບຮ້ອຍເນາະ. ກໍມີແຕ່ຝາກທ່ານຜູ້ຊົມໄປຕິດຕາມໃນ EP ຕໍ່ໄປວ່າທາງເຮົານີ້ຊິໄປໃສເນາະ. ສ່ວນຫຼາຍທາງເຮົາໃນ EP ຕໍ່ໄປນີ້ ທາງເຮົາຈະພາກັນອອກຊົນນະບົດເນາະ. ແຕ່ສຳລັບ EP ນີ້ພາທ່ານຜູ້ຊົມມາເບິ່ງຫຼັກໝາຍ ມາເບິ່ງເຂດແດນ ມາເບິ່ງທຳມະຊາດເນາະ ມາເບິ່ງສິ່ງທີ່ອຳນວຍຄວາມສະດວກ ແລະກະມາເບິ່ງທຳມະຊາດທີ່ສວຍງາມໃນລະຫວ່າງເສັ້ນທາງການເດີນທາງທັງສອງຟາກທາງເນາະ ເຕັມປ່ຽມໄປດ້ວຍປ່າເຂົາລຳເນົາໄພ ແລະກະຂຸນເຂົາທີ່ສວຍງາມທ່ານຜູ້ຊົມເນາະ. ມື້ນີ້ທາງເຮົາພາທ່ານຜູ້ຊົມມາທ່ຽວມາຊົມແລ້ວ ພົບກັນໃໝ່ໃນຄລິບໜ້າທ່ານຜູ້ຊົມ. ສຳລັບຄລິບນີ້ ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ.